ສານປະຊາຊົນສູງສຸດ, ເຊິ່ງໄດ້ຈັດພິທີປະກາດການແຕ່ງຕັ້ງປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ. ພິທີໄດ້ຈັດຂຶ້ນໃນທ້າຍອາທິດຜ່ານມາທີ່ສານປະຊາຊົນນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີບັນດາປະທານ, ຮອງປະທານສານ ຕະຫຼອດຮອດພະນັກງານລັດຖະກອນອ້ອມຂ້າງສານປະຊາຊົນເຂົ້າຮ່ວມ. ທ່ານ ໄຊຍະຈິດ ຄຳພັນເພັງ ຮອງຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ສະບັບເລກທີ 221/ສປສສ ລົງວັນທີ 16 ກຸມພາ 2026 ໃນນັ້ນແຕ່ງຕັ້ງທ່ານ ດາວເພັດ ວົງດາວັນ ຜູ້ພິພາກສາຊັ້ນ 3 ຮອງຫົວໜ້າກົມຄຸ້ມຄອງວິຊາການ ແລະ ສະຖິຕິສານ ສານປະຊາຊົນສູງສຸດ ເປັນປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ. ໃນໂອກາດດຽວກັນ, ທ່ານ ບຸນຂວາງ ທະວີສັກ ໄດ້ໃຫ້ກຽດມອບຂໍ້ຕົກລົງໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ແລະ ມີຄຳເຫັນໂອ້ລົມຕໍ່ພິທີ, ໂດຍທ່ານໄດ້ເນັ້ນໃຫ້ຜູ້ໄດ້ຮັບການແຕ່ງຕັ້ງໃໝ່ ຕ້ອງຍົກສູງບົດບາດການນຳພາຂອງພັກເຂົ້າໃນການພິຈາລະນາຕັດສິນຄະດີ, ນຳໃຊ້ສິດອຳນາດຕາມການແຕ່ງຕັ້ງໃຫ້ມີຄຸນຄ່າ ແລະ ເກີດປະໂຫຍດສູງສຸດຕໍ່ສັງຄົມ, ສ້າງແບບແຜນນຳພາວິທີເຮັດວຽກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນທັງພາຍໃນ ແລະ ພາຍນອກ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມຮູ້ຄວາມສາມາດເພື່ອສ້າງຄວາມກ້າຫານທາງດ້ານວິຊາຊີບວິຊາການ, ເອົາໃຈໃສ່ປະຕິບັດໜ້າທີ່ວິຊາສະເພາະໂດຍຮັບປະກັນຄວາມວ່ອງໄວ ແລະ ໄດ້ຄຸນນະພາບ, ພ້ອມທັງສຸມໃສ່ທິດທາງທີ່ກອງປະຊຸມໃຫຍ່ຜູ້ພິພາກສາຄັ້ງທີ 12 ໄດ້ກຳນົດໄວ້ຄື ການຕັດສິນວ່ອງໄວຜ່ານກົນໄກດຳເນີນຄະດີຕໍ່ເນື່ອງ, ການຕັດສິນຖືກຕ້ອງ ແລະ ພາວະວິໄສ ຜ່ານກົນໄກໂຕ້ແຍ້ງໂຕ້ຖຽງ, ຮັບປະກັນຄວາມສັກສິດຂອງກົດໝາຍ ແລະ ສິ້ນສຸດຕາມຂະບວນຍຸຕິທຳ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໃຫ້ພະນັກງານລັດຖະກອນຂອງສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ກໍຄືພະນັກງານສານປະຊາຊົນທັງໝົດທີ່ເຂົ້າຮ່ວມໃນພິທີຄັ້ງນີ້ ຈົ່ງເພີ່ມທະວີເອົາໃຈໃສ່ນຳໃຊ້ທຸກວິທີທາງ ເພື່ອໃຫ້ກົດໝາຍຖືກເຜີຍແຜ່ສູ່ສັງຄົມ, ເອົາໃຈໃສ່ປະຕິບັດຂອດບໍລິການປະຊາຊົນ ແລະ ວຽກງານກວດກາ ດັ່ງຄຳຂວັນໃນກອງປະຊຸມສະຫຼຸບວຽກງານປະຈຳປີ 2025 ທີ່ຜ່ານມາວ່າ ບໍລິການດີ, ມີວິໄນ, ຕັດສິນວ່ອງໄວ, ໂປ່ງໃສ, ທ່ຽງທຳ, ກວດກາເຂັ້ມງວດ ແລະ ທັນການ.